ມື້ອື່ນກໍເມື່ອຍ. ຖືວ່າມາຮອດແລ້ວເນາະ. ອັນນີ້ແມ່ນຂະບວນທີ່ວ່າເຂົາເຈົ້າໄດ້ມາກ່ອນ. ຖືວ່າມັນຈະສວຍງາມກວ່າຕອນທີ່ເຮົາໄດ້ຢູ່ຜ່ານມາເນາະ. ຢູ່ລອບໆຂອງຕົ້ນໄມ້ຕົ້ນນີ້ຈະມີເຕັມໄປດ້ວຍຫີນທີ່ວ່າງົດງາມ. ເຊິ່ງທີ່ເຮົາເຫັນກໍແມ່ນນາງງາມທີ່ວ່າອັນດັບໜຶ່ງຂອງຈຸດໂພນສານເຮົາເນາະ. ເພິ່ນກໍໃຫ້ກຽດມາຮ່ວມນຳຊຸດນີ້. ລະນັ້ນກໍແມ່ນນັກສຶກສາທີ່ວ່າເປັນໝໍແຄນປະຈຳທີ່ວ່າທີມເນາະ.